ສີກັນ ຍັງເບິ່ງບໍ່ອອກ ຍັງບອກບໍ່ຖືກ ສຳລັບບ້ານທ່ານາ ທ່ານາ 2 ທ່ານາ 2 ເບິ່ງແລ້ວ ສີຟ້າ ທີມງານເພິ່ນບອກວ່າເທບນະຄອນນຳໂຊກ ເທບນະຄອນນຳໂຊກ ແຕ່ວ່າມາເບິ່ງບ້ານແກ້ງ ອະດີດແຊ້ມເກົ່າຕອນນີ້ ໄລ່ບຽດ ໄລ່ຈີ້ ໄລ່ໜີ ຕີແຮງແຊງໜີແລ້ວເວີຍ. ຕີແຮງແຊງໜີໄປໃສ ຢ່າຟ້າວໄປ ເພາະວ່າຕອນນີ້ກຳລັງມາຢູ່ເຄິ່ງທາງ ທ່ານຜູ້ຊົມເອີຍ ສຳລັບບ້ານແກ້ງ ແລະ ບ້ານທ່ານາ 2 ບອກໄດ້ເລີຍວ່າຄູ່ນີ້ໂຄຈອນມັນກໍພົບກັນ ຖືວ່າມັນຢ່າງແນ່ນອນ. ເບິ່ງຈາກໄກໆຕອນນີ້ກໍຍັງເບິ່ງບໍ່ອອກ ບອກບໍ່ຖືກກັນຢູ່ ທ່ານາຢູ່ທີ່ໜອງນ້ຳສີແດງ ບ້ານແກ້ງຢູ່ໜອງນ້ຳສີຟ້າ ວ່າຈັ່ງໃດ ໜຸ່ມຕາເກົ້າໄຫ. ເອົາລະເວີຍ ມີແຕ່ເຈັດໄຮ່ ມັນກໍເພີ່ມໃຫ້ເກົ້າໄຮ່ ອ້າຍນ້ອຍກໍໄດ້ ຂີ້ນອນເຊົ້າຕຸກຕາກໍບໍ່ຈັກເພິ່ນວ່າ ບ້ານທ່ານາຕອນນີ້ ທ່ານາຮ່ອງນ້ຳສີແດງ ບ້ານແກ້ງຮ່ອງນ້ຳສີຟ້າ ເລີ່ມຕີແຮງແຊງໜີ ບ້ານແກ້ງ ບ້ານແກ້ງເລີ່ມກາຍເລັກໜ້າ ເລັກນ້ອຍເຖິງປານກາງ ບ້ານທ່ານາເຖິງທາງໃດ ເຈົ້າພາບເຈົ້າທ່າ ສົ່ງກຳລັງໃຈ ສົ່ງກຳລັງເຊຍໃຫ້ເພິ່ນແດ່ ວ່າກ່ອນເດີ ໝໍ້ເຂົ້າປຸ້ນເຂົ້າປານ ໝໍ້ເຝີກໍໄດ້ ມາເຊຍເຫື່ອກ່ອນ ເຫື່ອພວກເຈົ້າຊິສູ້ບໍ່ໄຫວແລ້ວ. ຕອນນີ້ໄຫວຫຼືບໍ່ໄຫວກໍຢ່າ ແບບສັກສີແນ່ນອນ ແພ້ບໍ່ໄດ້ ເສຍບໍ່ໄດ້ ຖ້າເສຍປຶບໄດ້ເປັນທີ 17 ຮ່ວມ ແຕ່ວ່າຈັ່ງໃດກໍຕາມຊ່າງ ທີມງານເທບນະຄອນນຳໂຊກ ເທບນະຄອນນຳໂຊກ ນັ່ງຢູ່ເຮືອບ້ານທ່ານາ 2 ທ່ານາ 2 ວ່າຈັ່ງໃດ ແຕ່ວ່າຕອນນີ້ບ້ານແກ້ງຕີແຮງແຊງໜີແລ້ວເວີຍ. ຕີແຮງແຊງໜີໄປໃສ ບໍ່ສົນໃຈທ່ານາ ຕອນນີ້ພະຍາຍາມໄລ່ ພະຍາຍາມຈີ້ ມາເລ່ນບົດ ລະວັງບຽດ ເລື່ອງສີ ແຕ່ວ່າດີໆ ຈາກບ້ານແກ້ງ ນຳໜ້າ ບ້ານແກ້ງ ທ່ານາ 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 ເຂົ້າເສັ້ນໄຊ. ເອົາລະ ຕອນນີ້ບ້ານແກ້ງກໍຖືວ່າຊະນະ ສຳລັບບ້ານທ່ານາ 2 ເນາະ ເປັນໄດ້ອັນດັບທີ 17 ຮ່ວມ.